ສະບາຍດີທຸກໆຄົນ, ມື້ນີ້ກໍພົບຊ່ອງວາສະໜາສະກຸດຊີ ເຢ. ມື້ນີ້ເຮຮາເປັນພິເສດ ເພາະວ່າເຮົາຊື້ຂອງປ່ອຍມາຈາກນ້ອຍໆໝູ່ເຮົານັ້ນເອງເນາະ. ດຽວເຮົາຈະຂຶ້ນຮູບໃຫ້ບ່ອນນີ້ເນາະ. ໂອເຄ ເຮົາກໍຈະມາເບິ່ງເລີຍ. ໃຫຍ່ໂຕນີ້ມູນລະຄ່າ 130,000 ກີບເນາະ. ຊື້ຂອງປ່ອຍມາຈາກນ້ອຍໆເນາະ. ດຽວເຮົາຈະເບິ່ງຂອງແຖມກັນກ່ອນ. ນີ້ເລີຍ ລາວກໍເອົາໃສ່ຖົງຊິບລັອກມາໃຫ້ເຮົາເນາະ, ກໍຈະເປັນຄຣີມພັບນັ້ນເອງເນາະ. ດຽວເຮົາຈະໄຂໃຫ້ເບິ່ງ ຕື່ນເຕັ້ນ ຕື່ນເຕັ້ນ. ຫຍອກ ຕອນທີໜຶ່ງວ່າຈະຊື້ໝາລອງເທົ້າບູດ ລາວບໍ່ຢາກຊື້ເນາະ. ວ້າວ ສະໂລ ຊິ້ນໃຫຍ່ເນາະ ນີ້. ນີ້ເນາະ ບີບແລ້ວບໍ່ຢາກຢຸດບີບເລີຍ. ນີ້ ແບບງານດີ ງານລະອຽດ ມີຕຳໜິກໍບໍ່ເປັນຫຍັງເນາະ ມັນບໍ່ມີຕຳໜິເນາະ. ມີກໍບໍ່ເປັນຫຍັງ ເພາະວ່າໄດ້ຂອງແຖມກໍດີແລ້ວເນາະ. ກໍບໍ່ເປັນຫຍັງເນາະ. ໃສ່ຊິບລັອກໄວ້ຄືເກົ່າ. ຈຶບ ອັນຕໍ່ໄປກໍຈະເປັນ ອັນນີ້ແມ່ນຫຍັງ? ອັນນີ້ແມ່ນໂນດຈາກນ້ອຍໆເນາະ. ນີ້ເນາະ ດຽວເຮົາຂໍອ່ານເບິ່ງກ່ອນເນາະ. ຂອບໃຈແພນເຄັກໝູ່ຮັກຫຼາຍໆເດີ ໂດຍດອກ ທີ່ມາອຸດໜູນ ຢ່າລືມຣີວິວໃຫ້ແດ່ເດີ ລາຍການປັງໂຈອີ 130,000 ກີບ ເຮົາມີແຖມຄຣີມພັບສີອອນ ຢ່າລືມໄປກົດຕິດຕາມເຄັກ. ອໍ ຂອບໃຈເນາະ. ແລ້ວກະອັນນີ້ແມ່ນ ແມ່ນຫຍັງເກາະ? ດຽວມັນຕໍ່ກັນເນາະ ເບິ່ງ. ຢ່າລືມໄປກົດຕິດຕາມເຄັກແດ່ເດີ ທາງຢູທູບຫຼາຍໆເດີ ບາຍ. ນີ້ ຂອບໃຈນ້ອຍໆຫຼາຍໆ. ດຽວເຮົາຈະຂຶ້ນໄອຈີຂອງນ້ອຍໆໄວ້ບ່ອນນີ້ເນາະ ເພື່ອທຸກໆຄົນຈະໄປຊື້ ເພາະວ່າດຽວນີ້ລາວກຳລັງປ່ອຍສະກຸດຊີມາໃໝ່ ແລ້ວກະລາຄາຖືກຫຼາຍໆເນາະ. ໂອເຄ ເຮົາຈະຂຶ້ນລາຄາຢູ່ນີ້ ແລ້ວກະຢ່າລືມໄປກົດຟອລໂລໃຫ້ນ້ອຍໆແດ່ເນາະ. ໂອເຄ ເບິ່ງອັນຕໍ່ໄປ ນີ້ລາວກໍຈະແຖມຖົງຊິບລັອກໃຫ້ ຖົງຊິບລັອກໃສ່ຫົວເຮົາໄດ້ອະ ໃສ່ຫົວເຮົາໜ້າຈະໄດ້. ອ້າຍ ບໍ່ ເຮົາບໍ່ຢາກເອົາໃສ່ ເພາະວ່າຢ້ານມັນຂາດເນາະ. ປັງໂຈອີມູນລະຄ່າ ທຸກໆຄົນຈະຮູ້ແລ້ວບໍ່ເປັນຫຍັງ. ທາດາ ປັງໂຈອີ ໂອ້ໂຫ ໂຫ ໂຫ ແບຣນໂຈອີຢູ່ນີ້ເລີຍເນາະ. ວ້າວ ສະໂລສຸດໆເລີຍ. ນີ້ມີຄົບໝົດທຸກຢ່າງເລີຍເນາະ ຂອງລາວທີ່ລາວເຮັດມີຄົບໝົດທຸກຢ່າງເນາະ. ດຽວເຮົາຈະແກະອອກມາໃຫ້ເບິ່ງເນາະ. ນີ້ ອັນນີ້ກໍຢູ່ຄົບເລີຍເນາະ ນີ້ເນາະ. ໂອເຄ ເຮົາກໍຈະມາເບິ່ງເສື້ອສະກຸດຊີ ຄວາມນຸ້ມ ສຳຜັດແລະຄວາມນຸ້ມເນາະ. ຄ່ອຍໆເອົາອອກມາເນາະ. ແພັກເກັດບໍ່ໄດ້ຈີກ ບໍ່ໄດ້ຂາດຫຍັງເລີຍເນາະ. ເຮົາວ່າຄັນເຮົາບີບໃນຖົງອັນນີ້ກໍບໍ່ຖືວ່າຫຍັບຫຼາຍແພັກເກັດເນາະ. ເຮົາວ່າດີທີ່ສຸດສຳລັບເຮົາເນາະ. ຫອມຂະໜົມປັງໄໝ້ເນາະ. ຫອມ. ດຽວມາເບິ່ງຕຳໜິກັນເນາະ. ຕຳໜິກະຖືວ່າໜ້ອຍຢູ່ເນາະ ໃຫ້ແຕກເຕັມຕົວກໍບໍ່ເປັນຫຍັງເນາະ ເພາະວ່າເຂົ້າຈີ່ມັນກະຕ້ອງເປັນແນວນີ້ເນາະ. ແນວໃດເຮົາລີດເຮົາກໍຕ້ອງມີຕຳໜິຄືເກົ່າຫັ້ນແຫຼະ. ສະໂລສຸດໆ ມາ ດຽວບີບໃຫ້ເບິ່ງເນາະ. ຫົວໃຈຈະວາຍ. ນີ້ຍັງໄດ້ໜຶ່ງນີ້ ອີຕາຍລະກວ່າ ນ້ອຍໆ ເນື້ອຄວາມນຸ້ມ ຄວາມສະໂລ. ບໍ່ແມ່ນເປັນດາ ເອີຍ ບໍ່ແມ່ນເປັນບາ ບໍ່ແມ່ນເປັນດາເດ້ ມີທີ່ໄໜເນາະ. ມັກນີ້ເນາະ ຈະແດ່ ເອົາໃສ່ຊິບລັອກຮຽບຮ້ອຍແລ້ວເນາະ. ເຮຍ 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 ສະໂລສຸດເລີຍ. ທຸກໆຄົນ ເປັນຈັ່ງໃດສຳລັບການຣີວິວຂອງເຮົາເນາະ? ຖ້າໃຜຖືກໃຈກໍຢ່າລືມກົດໄລ ກົດຊັບສະໄຄຣບ໌ ກົດແຊໃຫ້ແດ່ເດີ. ສຳລັບຄລິບນີ້ຂໍລາໄປກ່ອນ ບາຍບາຍ ບາຍບາຍ. ເປັນບ້າແລ້ວນີ້ ດຽວເຮົາຈະເອົາອັນນັ້ນ ແຍ່ແດ່ ແຍ່ແດ່ ດຽວເຮົາຈະເອົາອັນນີ້ໃຫ້ເບິ່ງຕອນທ້າຍຄລິບເນາະ. ໂອ້ຍ ອັນນີ້ມັນຈະເປັນທາງຫຼັງເນາະ. ດຽວເຮົາຈະເອົາອັນທີໜຶ່ງໃຫ້ເບິ່ງກ່ອນເນາະ. ນີ້ ດຽວແປັບໜຶ່ງ ເຮົາໃຊ້ມືດຽວຈັບເນາະ. ຂາຕັ້ງກ້ອງເຮົາ ເຮົາເອົາໄວ້ໃນຫ້ອງ ກໍເລີຍຂີ້ຄ້ານເອົາອອກມາເນາະ. ນີ້ ຂອບໃຈແພນເຄັກ ໝູ່ຮັກ ເຫັນບໍ່ ໝູ່ຮັກ. ເຮີ້ຍ ມັນຍັງບໍ່ໂຟກັສ ນີ້ເນາະ. ອ່ານເອົາເລີຍເດີ. ນີ້ເນາະ ອັນທີສອງ. ໂອເຄ ຕ້ອງຂອບໃຈແນ່ໆລະ ຢ່າລືມໄປກົດໂຟໂລຢູ່ໄອຈີຂອງນ້ອຍໆເດີ. ຢ່າລືມໄປກົດໂຟໂລກັນຫຼາຍໆເລີຍ ກົດຕິດຕາມແດ່ເນາະ. ໂອເຄ ສຳລັບຄລິບນີ້ລາໄປກ່ອນ ບາຍບາຍ ບາຍບາຍ.